ນີ້ຂ້າພະເຈົ້າກະຢູ່ເທິງຟຣີເວ ຫຼືວ່າຄວາມລາວເອີ້ນວ່າທາງດ່ວນເນາະ. ກະຢູ່ຟຣີເວ I-69 ຫຼືວ່າໄຮເວ 59 ໄປນຳກັນ. ກະຢູ່ໃນເມືອງຮູສຕັນ ລັດເທັກຊັສເນາະ. ກະກຳລັງຊິມຸ່ງໜ້າໄປເບິ່ງ Houston Livestock Show and Rodeo ເນາະ ຂອງພວກຄາວບອຍ ຫຼືວ່າຂອງພວກຊາວສວນ ຊາວນາຂອງປະເທດສະຫະລັດອາເມລິກາ. ເພາະວ່າໃນໄລຍະປີນີ້ເຂົາເຈົ້າກະຊິສະຫຼອງກັນເນາະ ທຸກຢ່າງກະຄົບຮອບ ແຕ່ລະປີມາເຂົາເຈົ້າຕ້ອງໄດ້ສະຫຼອງ ກະຄືບຸນປະເພນີເມືອງລາວຫັ້ນລະ. ອັນນີ້ກະເປັນບຸນປະເພນີບ້ານເຂົາເຈົ້າເນາະ. ກະສະຖານທີ່ແຫ່ງນີ້ກະຊິຢູ່ໃນຕົວເມືອງດາວທາວເນາະ. ແລ້ວກະເປັນມື້ສຸດທ້າຍຄືເວົ້າຫັ້ນລະ ເຂົາເຈົ້າກະດຳເນີນມາແຕ່ວັນທີ 4 ກະຮ່ວມກັນແລ້ວກະໄດ້ກະປະມານເກືອບຮອດ 3 ອາທິດເນາະ ເຂົາເຈົ້າສະຫຼອງກັນ. ກະຈະເປັນຈັ່ງໃດນັ້ນກະໄປຕິດຕາມກັນ ບາງທີໃນຄລິບຕໍ່ໄປເນາະ. ອັນນີ້ກະຂ້າພະເຈົ້າເຮັດຄລິບຢູ່ໃນລົດ ກະກຳລັງນັ່ງລົດ ກະມີຜູ້ໄປນຳ ມີຜູ້ຂັບໃຫ້ເນາະ ກະຖ່າຍສະບາຍໄປໜ້ອຍໜຶ່ງ. ຂ້າພະເຈົ້າກະພະຍາຍາມໃຊ້ເຄື່ອງມືທີ່ວ່າເອົາກ້ອງໃສ່ໃນລົດເນາະ ເວລາໄປຜູ້ດຽວ ໄປຊື້ກະໃຊ້ບໍ່ໄດ້ຊ້ຳ ຊິໄດ້ໄປສົ່ງເຂົາ. ເວລາເຮົາໄປຜູ້ດຽວ ຄັນມີເຄື່ອງຈັບກ້ອງ ຫຼື ຈັບໂທລະສັບເນາະ ແລ້ວກະໃສ່ລົດ ແລ້ວກະຂັບໄປ ກະຊິໄຄແດ່ເນາະ. Yeah, I'm here now on I-69 and 59, Highway 59 and Interstate 69, yeah, in Houston, Texas. Just about to go to Houston Livestock Show and Rodeo. Today is last day. Yeah. So we have to go because last day. The most people know they will do this every year. Yeah, like traditional of the Houston Livestock Show Rodeo. The location at the Energy Stadium, yeah, at downtown Houston. That's why, because the last day we try to go there too many times or get in there. So we try to make it today because the last day. Yeah. Today the weather is like a cloudy. 3 days ago it's so hot, like 80 degree or 80 Fahrenheit. And yesterday, like last night, 2 days ago, like 50 Fahrenheit. Yeah. That's why make me sick little bit. Now I'm sick little bit. But just go to the Nissan Lights Stock Show and Rodeo. Yeah. ອາກາດຢູ່ນີ້ກະ ມື້ນີ້ຝົນຕົກພີ່ນ້ອງເອີຍ ຝົນຕົກນ້ອຍໆເນາະ. ອາກາດນີ້ກະປ່ຽນແປງ ປ່ຽນໄປປ່ຽນມາ. ຫຼັງຈາກມາແຕ່ລາວນີ້ໄດ້ ມື້ນີ້ກະ 26 ມື້ແລ້ວ. ການປ່ຽນແປງອາກາດນີ້ກະທຳໃຫ້ຂ້າພະເຈົ້າໄຂ້ຫັ້ນລະເນາະ. ອັນໜຶ່ງກໍຍັງບໍ່ໄດ້ເລື່ອງເວລານອນ ບາງທີກໍຊິພັກຜ່ອນບໍ່ພຽງພໍເນາະ ແລ້ວກະກະທົບກັບອາກາດແດ່. In 2 miles, use the left three lanes to take exit 128B 129A for I-69, US 59 toward McGowan Avenue, Tuam Avenue. ກໍຄືເວົ້າຫັ້ນລະ ກໍໄຂ້ເລັກນ້ອຍເນາະ ກໍຊິແມ່ນປ່ຽນແປງອາກາດນີ້ແດ່ ແລ້ວກໍພັກຜ່ອນບໍ່ພຽງພໍ ເພາະວ່າຍັງປັບເວລາຍັງບໍ່ໄດ້ເທື່ອເນາະ. ອັນນີ້ກໍແມ່ນ downtown Houston, Texas ເດີພີ່ນ້ອງເດີ. ກໍຄືເວົ້າແລ້ວເນາະ ເປັນເມືອງໃຫຍ່ລະດັບ 4 ຂອງປະເທດສະຫະລັດອາເມລິກາ. You're in a 5-minute slowdown caused by construction. You're still on the fastest route. ເຂົາເຈົ້າເວົ້າກີ້ວ່າ ເພິ່ນບອກວ່າ traffic ນີ້ຊິ slow ໜ້ອຍໜຶ່ງເນາະ ຊິຊ້າໜ້ອຍໜຶ່ງ ເພາະມີການກໍ່ສ້າງຢູ່ຂ້າງໜ້າ. ເຫັນບໍ່ ທັນສະໄໝບໍ່ພີ່ນ້ອງ? ສະນັ້ນລະ ເຮົາຈຶ່ງວ່າເຮົາໃຊ້ GPS ເພາະວ່າລາງທາງນີ້ເຂົາເຈົ້າປິດເນາະ ເຮົາກໍຕ້ອງຮູ້ ຖ້າເຮົາໃຊ້ GPS. ອັນນີ້ເຮົາກໍຢູ່ເບິ່ງຂ້າງໆເນາະ ຂອງ downtown Houston. ກໍປະມານນີ້ນະເພິ່ນເດີ downtown ເຂົາເຈົ້າເນາະ. ກະທິດກ່ອນຂ້າພະເຈົ້າກໍໄດ້ມາຍ່າງເນາະ ມາຍ່າງຫຼິ້ນໃນຕົວເມືອງນີ້ລະ. ກະທ່ານສາມາດເບິ່ງຄລິບໄດ້ ກະຄືນຫຼັງ. ອັນນີ້ເຮົາກໍມາຢູ່ຂ້າງລົດໃຫຍ່ທີ່ວ່າເຂົາເຈົ້າແກ່ລົດໄປເນາະ. ສ່ວນຫຼາຍເຂົາເຈົ້າກໍຊິແກ່ແຕ່ໃຕ້ໄປເໜືອ ແຕ່ເໜືອມາໃຕ້ ອີງຕາມຄວາມຕ້ອງການຂອງປະຊາຊົນທີ່ຖາມຊື້ລົດເນາະ. ກໍຊິມີບໍລິສັດຫັ້ນຈັດໄປເນາະ. ໂຕນີ້ນີ້ເຂົາເຈົ້າເອີ້ນວ່າເປັນ Duncan Fuel ລະເນາະ. ປີກາຍນີ້ເຂົາເຈົ້າເອີ້ນເປັນ Minute Maid Fuel ເພາະວ່າແຕ່ລະປີນີ້ເຂົາເຈົ້າຊິປ່ຽນກັນເດີພີ່ນ້ອງເດີ. ຢູ່ສະຫະລັດອາເມລິການີ້ ສະຖານທີ່ຕ່າງໆເນາະ ບໍ່ວ່າເປັນເດີ່ນກິລາ ເປັນເດີ່ນຟຸດບອລ ຫຼືວ່າສະຖານທີ່ຕ່າງໆ ເຂົາເຈົ້າຈະມີເຈົ້າຂອງໃໝ່ທຸກໆປີເນາະ. ແລ້ວແຕ່ການ ເຂົາເອີ້ນວ່າການ ອີ່ຫຍັງ ເສັງເອົາເນາະ ການປະມູນເອົາ. ເວົ້າຄວາມລາວນີ້ກໍຢາກລືມໄປເດີພີ່ນ້ອງເນາະ ຂໍອະນຸຍາດ ບໍ່ໄດ້ກັ່ນແກ້ງເນາະ. ແຕ່ພັດພະຢູ່ວັດເພິ່ນກໍຍັງຫຼົງເນາະ ນັກຮ້ອງບາງຄົນກໍຍັງຫຼົງ ກໍຍັງຮ້ອງບໍ່ຖືກເນື້ອກໍມີ. ອັນນີ້ກໍຍັງເປັນອັນນ່າ downtown Houston ເນາະ ຫຼືວ່າຕົວໃຈກາງເມືອງຂອງ Houston ຢູ່ທາງ East ເພາະວ່າ Houston ນີ້ເພິ່ນຊິມີສີ່ corner ຫຼືວ່າສີ່ແຈ ທີ່ມີ building ໃຫຍ່ໆເນາະ ອາຄານໃຫຍ່ໆ. ຕໍ່ມານີ້ເປັນ George Brown Convention Center ກໍເປັນຈຸດທີ່ວ່າເຂົາເຈົ້າມີກິດຈະກຳຫຍັງ ເຂົາເຈົ້າຊິມາເຮັດຢູ່ນີ້ເນາະ ເພາະວ່າເປັນສະຖານທີ່ທີ່ໃຫຍ່ ເປັນອາຄານທີ່ໃຫຍ່ໃນ Houston ໃນ downtown Houston. ຂ້າພະເຈົ້າກໍໄດ້ມາ ທິດກ່ອນນີ້ກໍໄດ້ມາຍ່າງຫຼິ້ນ ແລ້ວກໍໄດ້ເຂົ້າໄປໃນ ທ່ານສາມາດຕິດຕາມເບິ່ງຄລິບໄດ້. Use the left three lanes to take exit 128B 129A. ກໍບໍ່ໄດ້ດົນພີ່ນ້ອງ ອອກຈາກບ້ານຂ້າພະເຈົ້າມານີ້ເນາະ ປະມານ 15 ໄມ ຈິງໆກໍ 15 ໄມລະ ເພາະວ່າຂ້າພະເຈົ້າກໍຈື່ຢູ່ ກໍ 15 ໄມກໍປະມານ 20 ກວ່າກິໂລແມັດເນາະ ກໍບໍ່ໄດ້ໄກ ເພາະວ່າບ້ານເຂົາເຈົ້າມັນ ຖະໜົນທາງມັນດີເນາະ ລາງມື້ກໍລົດບໍ່ຕິດ ທຳອິດນີ້ກໍ ວ້າຍ ຂັບລົດໃໝ່ນີ້ກໍຕື່ນເຕີບເດ້ ໄປລາໄປການນະເນາະ. ຫຼັງຈາກມາຢູ່ປະເທດສະຫະລັດອາເມລິກາຄັ້ງທຳອິດນີ້ກໍແມ່ນວ່າໄປເຮັດລາ ໄປເຮັດການນີ້ກໍແມ່ນໄປນຳຄົນລາວທີ່ມາຢູ່ກ່ອນ ຍັງບໍ່ໄດ້ຂັບລົດເທື່ອ ກະທັງໄປເສັງເອົາໃບຂັບຂີ່ໄດ້ເນາະ ກະຈັ່ງໄດ້ມາຂັບລົດ ກະເລີ່ມຕົ້ນຈາກລົດຄັນບໍ່ງາມ ເພາະວ່າເຮົາມາຢູ່ໃໝ່ເນາະ. ມາເສັງໃບຂັບຂີ່ໄດ້ແລ້ວກະມີລົດແລ້ວ ມີລົດຂັບຂີ່ ກະຍັງຢ້ານຢູ່ເນາະ ຍັງຢ້ານຢູ່ ແຕ່ວ່າຂ້າພະເຈົ້າກໍບໍ່ປານໃດ ເພາະວ່າຂ້າພະເຈົ້າເອງກະຂັບລົດເປັນມາແຕ່ປະເທດລາວພຸ້ນເນາະ ກະບໍ່ມີບັນຫາ ມີບັນຫາພຽງແຕ່ວ່າກົດລະບຽບຂອງເຂົາເຈົ້າ ແຕ່ວ່າກົດລະບຽບເຂົາເຈົ້ານີ້ໄດ້ຮຽນທັງພາກປະຕິບັດກັບພາກບົດຮຽນເນາະ. ບົດຮຽນໝາຍຄວາມວ່າຕ້ອງຮູ້ປ້າຍ ຕ້ອງຮູ້ປ້າຍ ໝາຍຄວາມວ່າປ້າຍຕ່າງໆເນາະ ກ່ຽວກັບການສັນຈອນ ທ່ານກໍຕ້ອງໄດ້ຮຽນວ່າໝາຍຄວາມວ່າຈັ່ງໃດເນາະ ກະປະມານນີ້ລະ. In a quarter mile, use the right lane to take exit 128B for Texas 288 South toward Lake Jackson, Freeport. ເລື່ອງນັ້ນຫັ້ນລົດຊິຕິດຫຼາຍ. Use the right lane to take exit 128B. ຢູ່ນີ້ມັນມີສາມຈຸດ ຈຸດກາງ ຈຸດ Continue on Texas ຈຸດມາຈຸດໄປເນາະ 288 South for three quarters of a mile. ທີ່ລະບ້ານເຂົາເຈົ້ານະ. ນີ້ ມື້ນີ້ GPS ນີ້ບອກໄປທາງໃໝ່ອີກແລ້ວເນາະ. ສະນັ້ນລະ ເຮົາຈຳເປັນຕ້ອງໃຊ້ GPS ຢູ່ໃນເມືອງໃຫຍ່. ເລື່ອງຈື່ ເຮົາຈື່ຢູ່ ຈື່ທາງໄປ ແຕ່ວ່າແຕ່ລະມື້ເຂົາເຈົ້າຊິບໍ່ໃຫ້ໄປທາງເກົ່າ. ເປັນຫຍັງ? ເພາະວ່າແຕ່ລະເທື່ອເຮົາໃຊ້ຫັ້ນ ເຂົາເຈົ້າ Take the exit toward South Moore Street, Calumet Street. ເຂົາເຈົ້າຊິບອກໄປທາງໃໝ່. ຍ້ອນຫຍັງ? ຍ້ອນວ່າບາງທີຖະໜົນທີ່ເຮົາເຄີຍໄປຊິລົດຕິດເນາະ. ຄືວ່າມື້ນີ້ເປັນລົດມື້ພັກ ແລ້ວຄົນຊິອອກມາຫຼິ້ນຫຼາຍ ກໍເປັນຕົ້ນຊິມາໜ້າ Houston Live Stock Show ນີ້ແຫຼະ. South Moore Street, then merge onto Service Road. ຊິເອົາລົດໄປຈອດໄວ້ ບາງເທື່ອຊິໄປຈອດໄວ້ບ່ອນພັກຂອງຫຼານຊາຍເນາະ ຖ້າວ່າ ຖ້າວ່າບ່ອນຈອດລົດເຕັມ ແລ້ວເຮົາກໍຊິໃຊ້ລົດໄຟເນາະ ຫຼືວ່າເຂົາເອີ້ນ Metro Train ເປັນລົດໄຟ ລົດໄຟຟ້ານີ້ລະ ເປັນລົດໄຟ ລົດໄຟຟ້າ ເພາະວ່າເຂົາເຈົ້າຊິມີອັນນ່າ ໄຟຟ້າ ຕິດລົດໄຟໄປປະຈຳເນາະ ເພາະວ່າ Metro Train ເຂົາເຈົ້າແລ່ນໃນເຂດໃຈກາງເມືອງນີ້ ອ້ອມເມືອງນີ້ເນາະ ເມືອງເຂົາເຈົ້າກໍໃຫຍ່ເນາະ ກໍຄືແຕ່ວ່າ In 1,000 feet, turn right onto McGregor Way. ຄືແຕ່ວ່າບ້ານເຂົາເຈົ້າ ເມືອງ Houston ເປັນເມືອງລະດັບ 4 ຂອງປະເທດສະຫະລັດອາເມລິກາເນາະ. Take the next right onto McGregor Way. ຫຼັງຈາກເຮົາໃຊ້ລົດໄຟແລ້ວກໍ In a quarter mile, your destination will be on the right. ກໍຊິຂີ່ໄປທາງ ໄປຫາບ່ອນ Energy Stadium ຫັ້ນລະເນາະ. ກໍຂີ່ລົດໄຟກໍຜູ້ໜຶ່ງດອນໜຶ່ງເນາະ ໂດລາໜຶ່ງ ແລ້ວກໍຂີ່ໄດ້ 3 ຊົ່ວໂມງ. ຖ້າໝົດ 3 ຊົ່ວໂມງແລ້ວ ທ່ານຕ້ອງໄດ້ຊື້ອີກ. ຖ້າຜູ້ໃດອາຍຸ 65 ຂຶ້ນໄປນີ້ ຖ້າວ່າທ່ານໄປເອົາ discount ເນາະ ກໍຊິໄດ້ເສຍແຕ່ 60 ເຊັນເນາະ. 60 ເຊັນກໍປະມານ 40-50 ພັນເນາະ ຂອງເງິນກີບລາວ ວ່າດອນໜຶ່ງກໍ 200,000 ໂອ້ 50 ເຊັນກໍ ດອນໜຶ່ງກໍ 20 ພັນເນາະ 60 ເຊັນກໍ 10 ປາຍພັນ ຂໍໂທດ ໝ່ອງ 10 ປາຍພັນກີບ ກໍຖືກກວ່າເມືອງລາວ ຂີ່ລົດໄຟເນາະ ກໍຖືກກວ່າເມືອງລາວ. ແບບນີ້ຖ້າວ່າຜູ້ໃດ 70 ປີຂຶ້ນໄປ ຊິຂີ່ຟຣີຕະຫຼອດຊີວິດຈົນເຖົ້າຕາຍ. ນະໂຍບາຍເຈົ້າກໍມີເດ້ພີ່ນ້ອງເດ້. ຂ້າພະເຈົ້າກໍຊິຮອດແລ້ວ 70 ປີນີ້ ຈັກໜ້ອຍກໍໄດ້ຂີ່ຟຣີແລ້ວນີ້. ຄົນລາວຫຼາຍໆຄົນກໍມາອາໄສຢູ່ໃນຕົວເມືອງຂອງ Houston Texas ລະ ແຕ່ວ່າການໃຊ້ຈ່າຍນີ້ແພງຫຼາຍ. ເພາະວ່າຄືຫຼັງນີ້ຖືກສຸດນີ້ກໍຫ້ອງໜຶ່ງ 1,500 ແພງສຸດກໍ 2,500. Your destination is on the right. ບາງທີ parking ກໍຊິເຕັມແລ້ວນີ້ເນາະ ພີ່ນ້ອງເນາະ. ອັນນີ້ກໍເປັນບ່ອນພັກເບິດລະນີ້ ເປັນອາພາດເມັນ ເປັນໂດມເຂົາເຈົ້າເນາະ. ຫຼຽວໄປເບິ່ງນີ້ parking ນີ້ເຕັມແລ້ວ ເພາະວ່າເປັນບ່ອນຫຼິ້ນ ບ່ອນ ມັນມີສວນສາທາລະນະແດ່ເນາະ. Parking ກໍຊິເຕັມແລ້ວ ເພາະວ່າຂ້າພະເຈົ້າຫຼຽວໄປໄກພຸ້ນກໍເຕັມໝົດແລ້ວນີ້. ກໍຄືວ່າລະ ເພາະວັນອາທິດ ບາງທີກໍຊິໄປຈອດບ່ອນຫຼານຊາຍພຸ້ນລະ ຫຼານຊາຍເພິ່ນເຊົ່າອາພາດເມັນຢູ່ນີ້. ໂອ້ ໄກໆພຸ້ນກໍເຕັມ ເປັນວັນອາທິດເດ້. I think the parking is full too today. Yeah. ທ່ານເຫັນຄົນເຂົາເຈົ້າມາອອກກຳລັງກາຍ ເຂົາເຈົ້າມາຍ່າງຫຼິ້ນເນາະ ກັບສວນ ເຂົາເຈົ້າກໍນຸ່ງແບບທຳມະດາ. ເຊັກຊີ ເຊັກຊີ ເຫັນແລ້ວກໍເປັນຕາໜ້າຮັກ. ເພາະວ່າການນຸ່ງຖືຂອງປະເທດສະຫະລັດອາເມລິກາ ແຕ່ລະຄົນເຂົາເຈົ້າກໍນຸ່ງແບບຟຣີດອມ ຟຣີເນາະ ບໍ່ພຽງແຕ່ເຄື່ອງຫັ້ນລະ. Employee parking. ເຕັມແລ້ວ ແຕ່ວ່າຄິດມັນເຕັມ ຫຼານຊາຍວ່າບໍ່ເຕັມດອກ ແຕ່ວ່າ ກະເລາະຈອດລົດຢູ່ພີ່ນ້ອງເດີ ເລາະຈອດລົດຢູ່ ວ່າຊິໄປສົ່ງແທ້ກັນພຸ້ນລະ ບໍ່ໄດ້ມາຫຼິ້ນສວນສາທາລະນະດອກເນາະ ກະຊິໄປບ່ອນ Houston Livestock Show and Rodeo ພຸ້ນລະ. ລາວຢູ່ພຸ້ນຫັ້ນ ບ່ອນຈອດລົດຫັ້ນ 25 ໂດລາເນາະ ບ່ອນທີ່ວ່າເຮົາຈະໄປເບິ່ງຫັ້ນ 25 ໂດລາ. ເພາະວ່າຄັນມີກິດຈະກຳຕ່າງໆນີ້ ຢູ່ Houston ນີ້ ຄ່າຈອດລົດຊິແພງຫຼາຍ. ກະຄິດກ່ອນ ທ່ານເຊັນເນາະ 30 ໂດລາເນາະ 30 ໂດລາ. ອັນນີ້ພັກພິງທີ່ວ່າບ່ອນຫຼານພັກເຊົາ. Yeah, this is my wife's nephew. He live here in this apartment. That's why we park the car on his spot. Yeah, he live here where we park the car. ອັນນີ້ກະອາພາດເມັນຂອງຫຼານຊາຍ ເພິ່ນຢູ່ນີ້ເດືອນໜຶ່ງກະ 2500. ເດືອນໜຶ່ງ 2500 ນີ້ນະ. ແລ້ວວັນນີ້ We can buy like 6 hour. So where your wife? ອັນນີ້ກໍເປັນສວນສາທາລະນະເນາະ ພີ່ນ້ອງເນາະ. ກໍເຮົາຊິໄປຊື້ປີ້ລົດໄຟນີ້ກໍຕ້ອງຜ່ານສວນສາທາລະນະ. ອັນນີ້ກໍເປັນຄືເວົ້າລະ ອາພາດເມັນຂອງຫຼານຊາຍຢູ່ ເດືອນໜຶ່ງ 2500. You believe or not, in this area, the apartment, the cheapest is 1500 to 2500. Yeah. ອັນນີ້ກໍເປັນສວນສາທາລະນະ ຫຼືເຂົາເຈົ້າເອີ້ນວ່າ Hermann Park ເນາະ ຢູ່ໃນຕົວເມືອງ Houston Texas. ເບິ່ງກົກໄມ້ນີ້ກໍແມ່ນວ່າຫຼາຍຮ້ອຍປີແລ້ວລະນີ້ນະ. Yeah, we in the Hermann Park right now. Yeah. No, like, this one. How about? ໂອ້ ຖ້າ Yeah. ມີແຕ່ຖ້າອີກ. Yeah. ໂອ້ຍ ໂອ້ຍ ໃຈຫຼາຍ. Parking is full here. Look. ບ່ອນຈອດລົດທຸກໆໝ່ອງນີ້ກໍໝາຍຄວາມວ່າເຕັມລະ. ອັນນີ້ກໍແມ່ນເດີ່ນກອຟເນາະ. It's golf course here. Yeah. It's a park. Golf course is a park. Wow, we never walk here. We never walk here before. Yeah, we try to get in there at the Houston Royal Stock Show and Rodeo area, but never get in there. Last time, you know, we got like the iPod, the whole camera. They let you bring in. That's why we come today for the last day. ມາກໍໄດ້ບໍ່ເຂົ້າ. Yeah, we never been here though. Right? You see the rock? Wow. Let's go, let's go. Hey, you on the camera? ເຮົາບໍ່ເຄີຍຍ່າງມາທາງນີ້ຈັກເທື່ອນີ້ ມາຫຼາຍເທື່ອແລ້ວ. ເອີ້ນມາ Wynn Taylor Trail. ໂອເຄ Right there. Marvin Taylor Trail. We never been here. You see the stack the rock. ເຈົ້າຊິອັນນ່າ Yeah, the most people, they park the car over here. And they might go to Houston Livestock Show and Rodeo as well. Yeah. ກໍຊີ້ລະພີ່ນ້ອງເນາະ ເມືອງເຂົາເຈົ້າ ປະເທດເຂົາເຈົ້າ ແຕ່ໃບໄມ້ກໍເຊັ່ນລະ ເພາະໃບໄມ້ນີ້ມັນຫຼົ່ນຕະຫຼອດ ໃບໄມ້ຫຼົ່ນຕະຫຼອດເດີພີ່ນ້ອງເດີ ການຮັກສາໃບໄມ້ກະຍາກຢູ່ເນາະ. ອັນນີ້ລົດເຂົາເຈົ້າກໍໃຫ້ກຽດກັນ ເວລາຄົນຍ່າງຂ້າມ ເຕັມໝົດເລີຍ. Auntie and nephew ຫຼານຊາຍກັບນ້າສາວ ເພາະວ່າແຈັບນີ້ເປັນລູກເອື້ອຍເພິ່ນ ລູກເອື້ອຍກົກເພິ່ນ ຜູ້ທີ່ໄດ້ເສຍຊີວິດໄປດົນນານມາແລ້ວເນາະ ກະຍ້ອນອັກຊີເດັນ ກະບໍ່ເຄີຍເວົ້າສູ່ພີ່ນ້ອງຟັງດອກ. ເອື້ອຍກົກເພິ່ນຫັ້ນຖືກອັກຊີເດັນເນາະ ເຂົາມາຕຳທາງຫຼັງ ແລ້ວເກີດໄຟໄໝ້ລົດ ເກີດໄຟໄໝ້ລົດ ແລ້ວກະອອກບໍ່ທັນ ກະໄດ້ເສຍຊີວິດຢູ່ໃນລົດເນາະ. ກະໄດ້ຢູ່ດອກຄ່າຫົວຫັ້ນ ກະໄດ້ຄ່າຫົວຢູ່ ກະບໍ່ທໍ່ຊີວິດຄົນລະເນາະ. ເງິນລ້ານກັບຊີວິດຄົນນີ້ ທ່ານຊິເອົາຕົວໃດ? ເລືອກເອົາ. ຂ້າພະເຈົ້ານີ້ເອົາຊີວິດຄົນ ເພາະວ່າຄັນບໍ່ເສຍຊີວິດຍ້ອນອັກຊີເດັນ ກໍຊິໄດ້ຢູ່ນຳກັນຫຼາຍຄົນເນາະ ຍັງຢູ່ນຳກັນຫຼາຍສິບປີ ກໍຄືລູກຊາຍຂ້າພະເຈົ້າລະ ທີ່ເສຍຊີວິດໃນເດືອນ 2 2022 ເນາະ. ຖ້າວ່າຂ້າພະເຈົ້າຊື້ຊີວິດເພິ່ນໄດ້ນີ້ ຂ້າພະເຈົ້າຊິຊື້ເອົາລະ. ອັນນີ້ມັນເປັນໄປບໍ່ໄດ້ເນາະ ປະມານນີ້. What you doing? You hungry? You smell something. Smell ມັນຄືມັນຍາວບໍ່? ອັນນີ້ກໍເປັນໂນນເນາະ ເປັນໂນນທີ່ວ່າເຂົາເຈົ້າມີອັນນ່າ ໂຮງລະຄອນ ໂຮງລະຄອນເທິງຫັ້ນເນາະ. ອັນນີ້ກໍເປັນສະຖານີທາງລົດໄຟ Choose Fresh Air ສະຖານີທ່າລົດໄຟ ລົດໄຟນ້ອຍທີ່ວ່າຂີ່ອ້ອມສວນເນາະ. ລົດນີ້ເຕັມໝົດລະ ບໍ່ຕ້ອງເວົ້າ ເພາະວ່າຖ້າວ່າພາກກິ້ງເຕັມນີ້ ທ່ານກໍສາມາດຈອດນຳແຄມທາງໄດ້ ຈອດນຳແຄມທາງໄດ້. ຄັນໄປໃສນີ້ ຢູ່ໃນເມືອງຮູສຕັນນີ້ເນາະ ທີ່ຂ້າພະເຈົ້າໄດ້ເວົ້າໄປລະ ຍ່າງນີ້ກໍເມື່ອຍເຕີບລະ. ບໍ່ຄືຍ່າງຢູ່ປະເທດລາວເຮົາເດ້ເນາະ. ເຫັນບໍ່ ຕ່າງປະເທດເຂົາເຈົ້າມັກໄປຍ່າງຢູ່ປະເທດລາວ ຢູ່ແຖວຕົວເມືອງວຽງຈັນເນາະ ທ່າພະຈັນຫັ້ນເນາະ. ມັນບໍ່ພໍເທົ່າໃດເຂົາເຈົ້າດອກ ເຈົ້າຍ່າງຢູ່ເມືອງລາວ ປະເທດລາວຫັ້ນເນາະ. ເຂົາເຈົ້າປີນພູນີ້ກໍເກັ່ງ ຄົນຕ່າງປະເທດນະ. ເພາະເຂົາເຈົ້າກໍເຄີຍຍ່າງຢູ່ປະເທດສະຫະລັດອາເມລິກາຄືກັນເນາະ. ທີ່ຂ້າພະເຈົ້ານີ້ກໍຫັນໃຈຫອບແລ້ວນີ້ ກໍເປັນໄຂ້ແດ່ເນາະ. ອັນນັ້ນກໍຊິແມ່ນ Houston Museum ເຂົາເນາະ Natural Science ໝາຍຄວາມວ່າເປັນແບບວິທະຍາສາດເນາະ ທຳມະຊາດ ວິທະຍາສາດ Houston Museum of Natural Science yeah. ກໍຢູ່ໃນເຂດສວນ Hermann Park ນີ້ລະ. ກໍທຸກຈຸດນີ້ຂ້າພະເຈົ້າກໍຍັງບໍ່ໄດ້ຍ່າງໄປເບິດທຸກຈຸດເທື່ອເດີພີ່ນ້ອງເດີ. ເພາະວ່າມັນກວ້າງມັນໃຫຍ່ຫຼາຍເນາະ. ສະນັ້ນລະ ເຂົາເຈົ້າຈຶ່ງມີລົດໄຟນ້ອຍໃຫ້ທ່ານຂີ່ອ້ອມ. ລົດຊິຈອດແຄມທາງໝົດລະ. ມື້ນີ້ບັງເອີນໃສ່ເກີບຄາວບອຍມາ ກະຍ່າງຍາກເຕີບຢູ່. ສະຖານທີ່ນີ້ເຂົາເຈົ້າຢູ່ກ້ອງຮົ່ມໄມ້ ເຂົາເຈົ້າຊິມີຕັ່ງໃຫ້ນັ່ງຫຼິ້ນຕະຫຼອດເນາະ. ປະມານນີ້. ກະມາຫຼາຍເທື່ອແລ້ວລະ ແຕ່ວ່າແຕ່ລະຈຸດກະຕ່າງກັນເນາະ. What's wrong with it, this parking here? Yeah. They don't let people ໂອເຄ ໂອເຄ ທົວເນຍ ເຂົາເຈົ້າກໍພານັກທ່ອງທ່ຽວມາເນາະ. ເດ້ ອັນນີ້ກະເບື້ອງນ້ຳພຸ. ອາກາດນີ້ກະບໍ່ແດດ ກະຄືເວົ້າລະ ເປັນຟ້າມືດຄຶ້ມ. ຂະນອງໜຶ່ງບັງບົດ. How about the parking over here, Jeff? Why they close? I think they reserve for the bus or what? Yeah. Yeah, I think they reserve for the bus. ຕອນນີ້ເຮົາກໍຍ່າງຮອດສະຖານີລົດໄຟເນາະ ຫຼືວ່າ Metro Train Station. Yeah, Metro Train Station. They will have like over 30 station in the Houston downtown. ວ່າລົດໄຟເຂົາເຈົ້ານີ້ຊິມາທຸກໆ 5 ນາທີ, ກໍຄືວ່າລາຄາດອນໜຶ່ງກໍຂີ່ໄດ້ 3 ຊົ່ວໂມງ. ຖ້າວ່າທ່ານຢາກໄດ້ດິສຄາວອີກ ກໍເສຍແຕ່ 60 ເຊັນເນາະ. ຖ້າວ່າ 70 ປີຂຶ້ນໄປກໍຂີ່ for life ຈົນເຖົ້າຕາຍວ່າຊະໄປ ໄດ້ຂີ່ຟຣີ. Yeah, yeah, we almost right there. Is a train. They will come every 5 minutes. Huh? So the train you can ride like 1 hour, $1 in 3 hours. If over 3 hours, you have to buy another ticket. Yeah, you can ride around in this Houston downtown area. They have like over 30 station. Yeah. If you 65, like I said, you can go ask for the discount. You pay only 60 cent. If you 70, it's for life. For life, you ride for life. Yeah. And we have another park on that side too. Yeah, they have the new park there too. Yeah. ກໍມາຖ້າເນາະ ມາຮອດບ່ອນລົດໄຟຢູ່ແລ້ວ ບ່ອນສະຖານີລົດ ເມໂທຣເທຣນແລ້ວເນາະ ກໍຊິເປັນລົດໄຟຟ້າ. ຂ້າພະເຈົ້າມັກມາຍ່າງຫຼິ້ນແຖວນີ້ ຖ້າວ່າມາຜູ້ດຽວ ຂ້າພະເຈົ້າກໍຊິໃຊ້ລົດໃຫຍ່ ແລ້ວກໍໄປຈອດ ແລ້ວກໍຊິມາຍ່າງຫຼິ້ນແຖວນີ້ເນາະ. ກໍນີ້ກໍບໍ່ໄດ້ມາດົນແລ້ວ ກະປະມານເກືອບຮອດ 2 ປີບໍ່ໄດ້ເຂົ້າມານີ້ເນາະ ເພາະໄປຢູ່ປະເທດລາວແດ່ເນາະ ໄປຢູ່ປະເທດລາວ 2022 2023 ກໍ 9 ເດືອນແລ້ວ ກັບມາບໍ່ພໍເທົ່າໃດກໍກັບໄປລາວອີກເນາະ. ແລ້ວເບື້ອງນັ້ນກະເປັນໂຮງຮຽນ Rice University ເປັນໂຮງຮຽນດັງຂອງປະເທດສະຫະລັດອາເມລິກາ ແລະ ເປັນໂຮງຮຽນດັງທີ່ສຸດຂອງລັດເທັກຊັສເນາະ. ຄົນເຈົ້າກໍຊິຖ້າລົດໄຟຄືກັນເນາະ. Attention Metro Rail riders. Remember to play it safe along the Rail Line. Metro Light Rail trains are quiet and walk on the train train. So for your safety, please stop, look, and listen. Thank you for riding Metro. You wanna buy the ticket, Jeff? ກໍສະດວກສະບາຍພີ່ນ້ອງ ກໍສະດວກສະບາຍບ້ານເຂົາ. ໄປຂຶ້ນລົດໄຟກໍບໍ່ໄດ້ແຍ່ກັນດອກ ເພາະວ່າເຂົາເຈົ້າມີທຸກຄັນ ມາທຸກໆ 5 ນາທີ ໃນລາຄາດອນໜຶ່ງເນາະ. ຢ່າວ່າລະ ຂີ່ອ້ອມເມືອງເຂົາເຈົ້ານີ້ກໍສ່ຳໄປຮອດວັງວຽງພຸ້ນເດ້. You see the car, they park on the beside the street. This mean the parking full. ຈູດໆ ສຽງລົດໄຟນ້ອຍເນາະ. ທ່ານເຫັນລົດໄຟຢູ່ເບື້ອງນັ້ນເນາະ ເປັນລົດໄຟນ້ອຍ ທີ່ວ່າຊິພາກັນ ບໍ່ໄດ້ຈ້າງພີ່ນ້ອງເດີ ລົດໄຟນີ້ບໍ່ໄດ້ຈ້າງ. ເຂົາເຈົ້າຊິບໍລິການໃຫ້ທ່ານຂີ່ອ້ອມພາກເລີຍເນາະ ບໍ່ໄດ້ຈ້າງ. ຂ້າພະເຈົ້າຊື້ມາແລ້ວ ພຽງແຕ່ວ່າທ່ານໄປລໍຖ້າຢູ່ສະຖານີ ບ່ອນເຂົາເຈົ້າມາເນາະ ເຂົາຈະຈອດ ແລ້ວກະຂີ່ເລີຍ. Good life in this country. Yeah, you got a good life in this country. Proud to be American. ຊີວິດດີໆເນາະ ຖ້າວ່າທ່ານມີວຽກເຮັດງານທຳ ທ່ານມີວຽກເຮັດງານທຳ ທ່ານກະສະດວກສະບາຍຢູ່ປະເທດສະຫະລັດອາເມລິກາເນາະ. ແຕະເຂົ້າໄປ ມັນເອົາຄາດເຂົ້າໄປຮຽບຮ້ອຍແລ້ວ. Here they come. The metro train. These are the red, yeah, from north to south. Caution, Metro Rail approaching. Yeah, every 5 minutes. Caution, Metro Rail. ທຸກໆ 5 ນາທີລົດໄຟຈະມາ. Caution, Metro Rail approaching. $1 ດອນດຽວພີ່ນ້ອງເອີຍ ຂີ່ໄດ້ 3 ຊົ່ວໂມງ. ໂອເຄ. Yeah, we are here. Welcome to the Houston Livestock Show and Rodeo. A lot of people today because the last day. ເຮົາມາຮອດກັນແລ້ວພີ່ນ້ອງເອີຍ. ຄົນກໍຊິຫຼາຍ ເພາະວ່າມື້ສຸດທ້າຍເນາະ. Where Jeff at? ຄົນຫຼາຍເດີພີ່ນ້ອງເດີ ມື້ນີ້ເດີນີ້. Okay. Okay. Take care. You don't want to go in? You want to go in? Yeah, we are here. I think it's like, just like Los Angeles, where, like, every once in a while you get stopped by the cops and, like, show them your ticket. ພີ່ນະ ນາລີຈະໄປຫຍັງພີ່ ຈະມາພີ້ຕົວະ ນາລີເອີຍ. ຮະ? ເຂົາບໍ່ເອົາອະ ເວົ້າໄປ. ຮອດແລ້ວເດີ ເດີພີ່ນ້ອງເດີ ເຂດອັນນ່າ Houston Livestock Show and Rodeo. ຄົນຫຼາຍ. How y'all doing? Okay. Enjoy yourself. ຖາມຄົນນັ້ນໄປ ຄືໄປນີ້ຄັບ ວ່າ Unless you have a medical reason or, you know, stroke or something, I would suggest the Where we go there? Same thing. If you'll just go up and over the stairs to the grounds, okay, to the carnival, to the rodeo, to the show, to the shopping, anything gets you up and over. Okay, you don't have to pay for this. Yes, you do. Not the stairs, but to get in, you do. And do you have a ticket at all? Not yet. Okay, well, the concert is sold out. Yeah. So, but if you just want to shop and do the stuff on the grounds, like the carnival, whatever, you do need a ticket. But over here it's okay, right? The tickets are right here in this orange booth. Okay. Access to the grounds is up the stairs, please. What is sold out? Which one sold out? The actual concert. The concert is sold out. Yeah, correct. Okay. But you can still get in here and go shopping and walk around, all that kind of stuff. Okay. Access to the grounds is up the stairs, please. Up the stairs. So these people, they only have the ticket? Yes, sir. Oh, okay. You can buy them on your phone if you have the app. Okay. ເນາະ ກະທຸກຄົນກໍໄດ້ ຕ້ອງໄດ້ຊື້ປີ້ໝົດນະພີ່ນ້ອງເດີ ແຕ່ລະຄົນເດີ ແຕ່ວ່າບາງຄົນເຂົາເຈົ້າກໍມີປີ້ແລ້ວ ເພາະວ່າເຂົາຈະຊື້ໃນໂຟນເນາະ ເຂົາເຈົ້າຊື້ໃນໂຟນ ເຂົາເຈົ້າຊິເອົາໂຟນໂຊເຂົາເຈົ້າເນາະ. Access to the grounds is up the stairs, please. Yeah ເຂົາເຈົ້າຊິມີຂັ້ນໄດຂຶ້ນໄປເນາະ ເຂົາຊິມີຂັ້ນໄດຂຶ້ນໄປ. I like y'all's boots. Cowboy, the cowboy. So, you know, the concert is sold out. Yeah. And you have to buy the ticket. If you don't buy in the phone, by app, yeah, you have to buy anything, you have to have the ticket, except the concert, because they are sold out. Yeah. That's okay. We just walk around in the rodeo area. Yeah, you can see too many things here. Yeah. I think $21 for each. ທຸກຄົນຕ້ອງໄດ້ຊື້ປີ້ພີ່ນ້ອງເດີ ຕ້ອງໄດ້ຊື້ປີ້ ແຕ່ວ່າບາງຄົນເຂົາເຈົ້າກໍຊື້ປີ້ອີກທີໜຶ່ງເນາະ ຊື້ປີ້ນຳແອັບ ຊື້ນຳໂຟນເນາະ ຊື້ປີ້ນຳແອັບ ແລ້ວເຂົາເຈົ້າກໍເອົາໂຟນໂຊ ໂຊແລ້ວກໍໄປໄດ້ເນາະ ໄດ້ແລ້ວບໍ່? ປີ້ເທົ່າໃດເນາະ? ຢ່າ ພີ່ນ້ອງນີ້ເດີ ເອົາໄປເບິ່ງແດ່ ປີ້ນີ້ 21 ໂດລາເດີ ແຕ່ວ່າທ່ານໄປໄດ້ທຸກບ່ອນ ທຸກບ່ອນເລີຍ ພຽງແຕ່ວ່າບໍ່ໄດ້ເຂົ້າໄປເບິ່ງໂຊເນາະ ບໍ່ແມ່ນໂຊ. ໂອເຄ We not go up here? No, no, that's to go home. Oh, they go home? You wanna go home? I think they go home here. No. All right, hold it one second. Stay right here. Stay right here. Y'all can go this way. They said, the ladies, they said, this way, go home. No, if you're going home, are you on a train? No, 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 not go home yet. Yeah. Okay. She said going over that is after you buy your ticket, your grounds ticket. You don't wanna go home. You Let's go home. Fun. No, that's the fun. All the fun stuff is over there. Yeah. Out is that way or through those two blue poles. Okay. So if y'all are going to have fun, just go over the stairs. Okay. Y'all got your tickets? You're okay? Yeah. Just go that way. But she said go home. No, I promise. I promise. Just go up the stairs. Yeah, it does the same thing. Okay. But if you're able to go up and over the stairs, please. It's okay, that's okay. Yeah. Okay. Yeah. ເວົ້າບໍ່ຖືກກັນເນາະ ມັນວ່າ go home ເດ້ ເຂົາວ່າ go home ມັນວ່າ ໄວ້ນີ້ກໍໄດ້ Yep, we are here. They say, I know they're joking with me or not. They say, "If you want to go home, this way," they said. But that lady, they say, "Oh, you can go through here." Yeah. ບໍ່ເປັນຫຍັງພີ່ນ້ອງເນາະ ໂອ້ ນີ້ກໍຍ່າງໄປຫັ້ນໄດ້. ຊີ້ລະ ຢູ່ອາເມລິກາ ພີ່ນ້ອງ ກໍໄດ້ເນາະ. ອັນນີ້ກໍເປັນຄລິບທີ່ວ່າຂ້າພະເຈົ້າໄດ້ເຂົ້າມາໃນແລ້ວ ມາແຕ່ກ່ອນບໍ່ໄດ້ເຂົ້າມາໃນ ເພາະວ່າເຂົາເຈົ້າບໍ່ໃຫ້ຖືອັນຂາກ້ອງເຂົ້າໄປ ກໍເລີຍໄດ້ເມືອ. ບາດນີ້ກໍເຂົາເຈົ້າເອີ້ນ Energy Center ເນາະ. How about this over here? Let's go with them first. Come. You can walk up there and see what you want to see for yourself. You ain't gonna bring that in here, neither, sir. This one? Only little one. More than welcome to try. Hey, you going all the way to the last table? All right, that's it. ອັນນີ້ນ້ອຍກໍບໍ່ໄດ້ຫວາ ໂທດແທ້. ອັນນີ້ເຂົາເຈົ້າໄດ້ກວດໝົດທຸກຢ່າງ ທີ່ວ່າທີ່ເປັນສະບາຍ. Yeah, you got the cert, everything has the cert. But you gotta take the bag off. Like, you can get up there and get up. Just take off my They have to search you. Everybody got to search. They search you, everybody. ເບິ່ງດູພີ່ນ້ອງ ຄົນນີ້ນະ. ເບິ່ງຂອງກິນເຂົາເຈົ້ານີ້ ພີ່ນ້ອງເຫັນບໍ່ນີ້? Ham, this is ham, right? Wow. How many ton you do today? How many ton you do today? How many kilo you do today already? How many pounds or? Yeah, maybe. I don't know, maybe over 1,000 already, huh? No, maybe 100, no more than 100. Yeah. Wow. ລາຄາໄມ່ເທົ່າໃດ. ອັນນີ້ເຂົາເຈົ້າຊິ ອັນນ່າ ເຮັດອາຫານເນາະ ເປັນແຮມ ພີ່ນ້ອງ ເປັນແຮມເດີ. ລະຖາມຊື້ເບິ່ງແຕ່ລາຍ ດຽວຄ່ອຍໆເລາະໄປເນາະ ຈະເບິ່ງລາຍເຈົ້າ. ອັນນີ້ຄົນຖ້ານັ່ງກິນ ຫຼັງຈາກຊື້ແລ້ວ ເພາະວ່າເປັນມື້ສຸດທ້າຍຂອງເຈົ້າເນາະ. ວ້າວ ບໍ່ໜ້າເຊື່ອ. ເຮີ້ຍ. ມີປາໄປຢູ່ລົດ ລືມເອົາຕາ. ໄປ ເຂົ້າໄປໃນມັນກ່ອນເນາະ. ຄືວ່າລະ ທຸກຄົນນີ້ຈະໄດ້ຖືກເສີດເນາະ ທ່ານເຫັນບໍ່? ຜູ້ໃດເຂົ້າມານີ້ກວດໝົດນີ້. Yeah, like the animal. Yeah. ອັນນີ້ເຮົາຄ່ອຍໄປ ເພາະວ່າເຮົາມີເວລາຫຼາຍຢູ່ພີ່ນ້ອງເນາະ ເພາະວ່າເຂົາເຈົ້າຊິເປີດນີ້ຮອດ 11 ໂມງຄືນເດີ. ແຕ່ວ່າຂ້າພະເຈົ້າກໍຕັດສິນໃຈມາລະ ຈັ່ງແມ່ນມັນໃຫຍ່ ກໍໄດ້ເຂົ້າມາ. ນີ້ເປັນເທື່ອທຳອິດ ເປັນເທື່ອທຳອິດເນາະ. ຄົນກໍມານັ່ງກິນຢູ່ແຖວນີ້ກໍມີ. It's another experiences. Wow. ຮະ? You want a photo? ບໍ່ຍາກນະ ໃຫ້ເຂົາເຈົ້າເຮັດກ່ອນ ໄປ ເລາະກ່ອນ ເລາະກ່ອນ. ອັນນີ້ຊິເປັນຫ້ອງຕຳຫຼວດເຂົາເຈົ້າ ຕຳຫຼວດມາຮັກສາຄວາມປອດໄພເນາະ ເຂົາເຈົ້າກໍປະຈຳການ ເພາະວ່າເຂົາເຈົ້າມີສະກຣີນຢູ່ໃນຫັ້ນ ເຂົາເຈົ້າເບິ່ງເອົາ ເຂົາເຈົ້າມີແບບ surveillance camera ເນາະ ກ້ອງວົງຈອນປິດ ເຂົາເຈົ້າຊິມີທຸກແຈທຸກແຈ ແລ້ວເຂົາເຈົ້າກໍຊິເບິ່ງນຳທີວີເອົາ ຖ້າເຫັນອະໄລປົກກະຕິ ເຂົາເຈົ້າກໍໄປເອົາເນາະ ແລ້ວກໍມີຕຳຫຼວດຮັກສາຢູ່ໃນແລ້ວ. ມີຫຍັງຊິເວົ້າສູ່ພີ່ນ້ອງຟັງລະ? ອັນນີ້ຄົນກໍວ່າຖ້າເຂົ້າອັນຫ້ອງນ້ຳເນາະ. ຍັງຫຼາຍໆຢ່າງ ບໍ່ຕ້ອງຈ່າຍດອກຮູບກັນນະ. ນຸ່ງແມ່ເສື້ອມັນຢູ່ໃນກໍເຢັນແລ້ວລະ. ດຽວເດ້ ເອົາເຂົ້າມາໃນອີກເນາະ. They call here free public tour. ໂອເຄ ເຂົາເຈົ້າມີຖົງໃຫ້ຟຣີພີ່ນ້ອງເດີ Houston Livestock Show and Rodeo the free bag. Yeah, free bag. ເຫັນບໍ່ພີ່ນ້ອງ ບ້ານເຂົາເຈົ້ານະ ໄປຊື້ຢູ່ນອກກໍ 5 ດອນແລ້ວນີ້ນະ. ຫັກເອົາຄ່າເຂົ້າ 11 ດອນ ກໍເຫຼືອ 10 ກວ່າດອນເນາະ. ຈັກຄືມີປີ້ອີກຊັ້ນນະ. ພີ້ ທາງໃນພີ້ກໍມີອີກພີ່ນ້ອງ. ສົມພໍເບິ່ງເບິດຄືນກໍບໍ່ເບິ່ງດອກນີ້ນະ. ກໍມີແບບສັດເດ້ ເຂົາເຈົ້າຊິໂຊແບບສັດ ເຊື່ອງນີ້. ນີ້ເຂົາເອີ້ນວ່າ livestock show ເປັນງົວ ເປັນງົວ. ໂອ້ຍ ເບິ່ງໝົດຄືນກໍບໍ່ໝົດລະພີ່ນ້ອງເອີຍ. ທຸກຢ່າງມີສັດ ສັດທຸກປະເພດເລີຍເນາະ ຢູ່ໃນນີ້ ຢູ່ໃນ in here ນີ້ກັນ ແລ້ວກໍ all kind of animal here. Yeah, all kind of animal here. And I don't know what to begin. Yeah. ແລ້ວເອົາຊະ ເຂົາໃສ່ໃນຊະ ເຂົາຊິບອກໃຫ້ເຂົາເຫັນ. ເບິ່ງຄົນນີ້ມາໃສ່ກະເດຍກະດໍພີ່ນ້ອງເນາະ. First time here at the Houston Rodeo Show, Houston Livestock Show and Rodeo. Yeah. Because they do every year. But first time here for my experiences. ອັນນີ້ກໍເປັນເທື່ອທຳອິດຂອງຂ້າພະເຈົ້າເດີພີ່ນ້ອງເດີ ທີ່ມານີ້. ກ່ອນຈະໄດ້ມານີ້ເນາະ ກໍຫຼາຍໆປີບໍ່ໄດ້ເຂົ້າມາ ເພາະວ່າເທື່ອແລກວ່າຈະເຂົ້າມາສອງເທື່ອກໍມີອັນຜິດພາດເນາະ ຜິດພາດບ່ອນໃດ ຜິດພາດບ່ອນວ່າທີ່ວ່າ ຊື້ອັນນ່າ ຂາຈັບກ້ອງມານຳ ເຂົາບໍ່ເອົາເຂົ້າເນາະ ປະມານນີ້. ອັນນີ້ກໍເປັນສັດຕ່າງໆ ທີ່ລະເຂົາເອີ້ນວ່າໂຣດິໂອ ໝາຍຄວາມວ່າເປັນສັດຕ່າງໆເນາະ. ກໍ ແລ້ວກໍເດີ Dude, BD Longhorn. Oh, it's a Longhorn. This one's a Longhorn. Yeah, all the cow here. Yes. ເບິ່ງບໍ່ໄຫວດອກພີ່ນ້ອງນີ້ນະ ຕ້ອງໄດ້ໃຊ້ເວລາ. ອີ່ຫຍັງລະ ທາງຖະໜົນເນາະ ເຮົາຕ້ອງໄປເລີ່ມຕົ້ນເນາະ. Live cow milking demonstration. ເຈົ້ານາຍເຂົາມາໂຊ ເດັກເຂົາເຈົ້ານັ່ງເບິ່ງຢູ່. ອັນນີ້ໂມງເຄິ່ງ ໂມງເຄິ່ງ 2 ໂມງເຈົ້າໂຊອີກເນາະ. 2 ໂມງໂຊອີກ ແລ້ວກໍ 3 ໂມງ 4 ໂມງ 5 ໂມງ 6 ໂມງ. ນີ້ ອັນນີ້ລາຍການເນາະ ລາຍການເຈົ້າເຮັດແບບ Dairy Farmer ກະຊິບັນລະຍາຍບໍ່ໄດ້ທຸກຢ່າງເດີພີ່ນ້ອງເດີ ເພາະວ່າສັດເຂົາເຈົ້າມີທຸກສັດເລີຍຢູ່ນີ້ ພຽງແຕ່ວ່າທ່ານຍ່າງໄຫວບໍ່? ຜູ້ໃດໄຂ້ຄືຂ້າພະເຈົ້ານີ້ກໍແມ່ນວ່າຍາກລະ ບໍ່ມີຜ້າອັດປາກ ເພາະວ່າກໍ smell ແດ່ເນາະ ໄດ້ກິນ ພີ່ນ້ອງກິນສັດ ແຕ່ວ່າພວກຄາວບອຍເຂົາເຈົ້າບໍ່ຖືດອກ. ກະຄລິບນີ້ເນາະ ຄລິບນີ້ຂໍຂອບໃຈທີ່ທ່ານເຂົ້າມາຊົມ. ຢ່າລືມກົດໄລ ຄອມເມັນ ແລະ ກົດຕິດຕາມໃຫ້ເພິ່ນເດີ. ພໍດີໄດ້ເວລາຊົ່ວໂມງປາຍ ທີ່ບໍລິສັດຢູທູບອະນຸຍາດໃຫ້ຂ້າພະເຈົ້າເນາະ ໂມງກັບ 5 ນາທີ 6 ນາທີ. ຂ້າພະເຈົ້າຊິຂໍປິດຄລິບແລ້ວ ຂ້າພະເຈົ້າຊິເປີດຄລິບໃໝ່ເນາະ. So, okay, on this clip, may I close because it's time limit. The YouTube company give me an 1 hour and 5 minutes. May I close clip and I will open another clip. Yeah. So thanks for watching, but don't forget to like, comment and subscribe, big bell, please. I see you next clip. ພົບກັນຄລິບໜ້າເດີພີ່ນ້ອງເດີ. Good luck. ໂຊກດີພີ່ນ້ອງ. Bye.